ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ ປີ 1949 ຫາ 20 ມັງກອນ 2026 ຄະນະນຳແຂວງສາລະວັນ ເຊິ່ງນຳໂດຍທ່ານ ແຫວນເພັດ ລັດຕະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ພ້ອມຄະນະ ໄດ້ເຄື່ອນໄຫວພົບປະຢ້ຽມຢາມອວຍພອນນາຍ ແລະ ພົນທະຫານກອງຮ້ອຍ 33 ເມືອງເລົ່າງາມ ໃຫ້ກຽດຕ້ອນຮັບຂອງທ່ານພັນຕີ ສັງວານ ພັນທະວົງ ຮອງເລຂາໜ່ວຍພັກ, ຫົວໜ້າການເມືອງກອງຮ້ອຍ 33 ພ້ອມດ້ວຍອ້າຍນ້ອງນາຍ ແລະ ພົນທະຫານເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ໃນພິທີພົບປະຢ້ຽມຢາມຄັ້ງນີ້, ຄະນະນຳແຂວງສາລະວັນກໍໄດ້ຮັບຟັງການລາຍງານຈາກກອງຮ້ອຍ 33 ບ້ານສັນໂນນ ໃນໄລຍະ 1 ປີຜ່ານມາ ແມ່ນເອົາໃຈໃສ່ໃນການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບກົມກອງ ໃຫ້ມີຄວາມໜັກແໜ້ນ ແລະ ເຂົ້າໃຈແຈ້ງຕໍ່ແນວທາງຂອງພາກລັດວາງອອກ, ປະຕິບັດໜ້າທີ່ຂອງຕົນ, ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ແລະ ໜ້າວຽກທີ່ສຳຄັນອື່ນໆ ແມ່ນໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດເປັນກ້າວໆ. ໃນໂອກາດດັ່ງກ່າວ, ທ່ານ ແຫວນເພັດ ລັດຕະວົງ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນງານທີ່ຍາດມາໄດ້, ເຊິ່ງຍາມໃດກໍໄດ້ຍຶດໝັ້ນອຸດົມການປະຕິວັດ, ຮັກຊາດ, ຮັກປະຊາຊົນ ແລະ ພ້ອມເສຍສະຫຼະປະຕິບັດພາລະກິດທີ່ພັກ ແລະ ລັດມອບໝາຍໃຫ້, ພ້ອມໄດ້ຍົກໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ຕະຫຼອດໄລຍະ 77 ປີຜ່ານມາ. ກອງທັບປະຊາຊົນລາວໄດ້ຜ່ານຂະບວນການປະຕິວັດຊາດ, ການຕໍ່ສູ້ອັນລຳບາກ, ເສຍສະຫຼະເລືອດເນື້ອເພື່ອແລກເອົາເອກະລາດ ແລະ ຄວາມສະຫງົບສຸກມາສູ່ປະເທດຊາດ, ຄວາມກ້າຫານ, ຄວາມຊື່ສັດ, ຈົງຮັກພັກດີ ແລະ ນ້ຳໃຈເສຍສະຫຼະເພື່ອສ່ວນລວມ. ໃນໄລຍະເວລາແຫ່ງການພັດທະນາປະເທດຊາດ, ກອງທັບປະຊາຊົນລາວບໍ່ພຽງແຕ່ປະຕິບັດໜ້າທີ່ທາງດ້ານການທະຫານເທົ່ານັ້ນ, ແຕ່ຍັງມີບົດບາດສຳຄັນປະກອບສ່ວນໃນການພັດທະນາເສດຖະກິດສັງຄົມ, ຊ່ວຍເຫຼືອປະຊາຊົນບັນດາເຜົ່າ, ປ້ອງກັນ ແລະ ແກ້ໄຂຍາມເກີດວິກິດໄພພິບັດຕ່າງໆ. ຈາກນັ້ນທ່ານກໍໄດ້ເນັ້ນໃຫ້ສືບຕໍ່ຮັກສາມູນເຊື້ອອັນສະຫງ່າງາມຂອງກອງທັບປະຊາຊົນລາວ, ຄຽງຄູ່ກັບການພັດທະນາກຳລັງໃຫ້ມີຄວາມເຂັ້ມແຂງທັນສະໄໝ, ຄວາມພີລະອາດຫານ ແລະ ຮັກສາໄດ້ສາມທາດແທ້ ຫົກມູນເຊື້ອຂອງກອງທັບປະຊາຊົນລາວ. ໃນຕອນທ້າຍທ່ານກໍໄດ້ຕາງໜ້າໃຫ້ອົງການປົກຄອງແຂວງສາລະວັນ ໄດ້ມອບກະຕ່າຂອງຂວັນ ແລະ ເຄື່ອງອຸປະໂພກບໍລິໂພກ ພ້ອມເງິນສົດຈຳນວນ 20 ລ້ານກວ່າກີບ ເພື່ອເປັນກຳລັງໃຈແກ່ນາຍ ແລະ ພົນທະຫານ ສືບຕໍ່ສ້າງກຳລັງທະຫານໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີການພັດທະນາຢ່າງບໍ່ຢຸດຢັ້ງ.